ບັນດາທ່ານທີ່ເປີດຄລີນິກໂຮງໝໍໃໝ່ ມັກຈະມີຄວາມສັບສົນເນາະ ກ່ຽວກັບການເລືອກໝໍ້ອົບເຂັມ ຫຼືວ່າເຄື່ອງມືຜ່າຕັດຈັ່ງຊີ້ເນຍ ເພາະວ່າເຮົາບໍ່ຮູ້ວ່າມັນຂະໜາດເທົ່າໃດ ໃຫຍ່ສ່ຳໃດເນາະ. ເຮົາມີແຕ່ວ່າຟັງທາງເຂົາໂຄສະນາ ຟັງທາງຜູ້ທີ່ວ່າຈຳໜ່າຍເວົ້າໃຫ້ຟັງວ່າ ຂະໜາດ 10 ລິດ 12 ລິດ 18 ລິດ ຈັ່ງຊີ້ນີ້ ແຕ່ໃນຕົວຈິງ ໃນຄວາມຄິດຂອງເຮົາແລ້ວ ບໍ່ຮູ້ວ່າມັນຂະໜາດສ່ຳໃດ ເຮົາທຽບກັບຫຍັງແບບນີ້ເນາະ. ເພາະວ່າບາງຄົນກໍອາດຈະຄິດວ່າ ຄັນວ່າ 20 ລິດນີ້ກະ ເຮົາກໍອາດຈະນຶກໃນຫົວເຮົາວ່າ ມັນສ່ຳກັບຕຸກນ້ຳ 20 ລິດບໍ່ ຈັ່ງໃດແບບນີ້ເນາະ. ໃນແທ້ຈິງແລ້ວເນາະ ບັນດາໝໍ້ອົບເຂັມ ບັນດາເຄື່ອງໃຊ້ຕ່າງໆ ມັນຈະບໍ່ຄືກັນກັບຕຸກນ້ຳເນາະ ກັບສິ່ງທີ່ວ່າເຮົາຄິດຫັ້ນນະ. ບາງຄົນນີ້ໄດ້ຮັບເຄື່ອງແລ້ວເນາະ ເຮົາສັ່ງເຄື່ອງມາແລ້ວນີ້ ເພາະວ່າເຮົາບໍ່ເຄີຍໃຊ້ເດ້ ເອົ້າ 10 ລິດ ສ່ຳນີ້ໜຶ່ງຫວາ ເນາະ. ບາງຄົນກໍມີຄຳຖາມແບບນີ້ ສັບສົນ. ມື້ນີ້ຂ້ອຍຈຶ່ງວ່າເອົາສາມຂະໜາດເລີຍມາທຽບໃຫ້ເບິ່ງ ທຽບກັບໂຕຄົນກໍໄດ້ເນາະ ແລ້ວກໍທຽບກັນລະຫວ່າງອັນສາມຂະໜາດນີ້ ເພື່ອວ່າເປັນບ່ອນອີງໃນການເລືອກ ເຮັດໃຫ້ເຮົາບໍ່ສັບສົນເນາະ. ເຮົາຊິໄປສັ່ງຊື້ຢູ່ໃສກໍໄດ້ ມັນເປັນຄວາມຮູ້ກ່ຽວກັບອັນນາ ໝໍ້ອົບເຂັມ ໝໍ້ອົບເຄື່ອງມືຜ່າຕັດຈັ່ງຊີ້ນີ້ເນາະ. ມື້ນີ້ຈະມາແນະນຳໃຫ້ເບິ່ງວ່າທັງສາມຂະໜາດນີ້ ຄືຂ້ອຍເຫັນ ຂ້ອຍອັນນາ ຈັບຢູ່ນີ້ເນາະ ທາງໜ້າຂ້ອຍນີ້ ໂຕນີ້ນີ້ຈະເປັນໝໍ້ອົບເຂັມສະແຕນເລດ ເປັນຂະໜາດນ້ອຍ ອັນນີ້ແມ່ນ 12 ລິດເນາະ 12 ລິດ ເປັນໂຕທີ່ວ່າມີນັອດລັອກຝາເນາະ ແບບນັອດລັອກຝາສະແຕນເລດແບບນີ້. ເວລາເຮົາລັອກຝາ ຝາມັນກໍຈະເປັນຝາແໜ້ນໜັກເນາະ ແລ້ວມີມີເຕີວັດຄວາມຮ້ອນຢູ່ນີ້ ຂະໜາດມັນຈະປະມານນີ້ເນາະ ຂະໜາດມັນປະມານນີ້ ເຮົາເບິ່ງເລີຍວ່າລວງສູງຂອງມັນນີ້ ເບິ່ງຄືບມືຂ້ອຍເຫັນບໍ່ ລວງສູງຂອງມັນຈະປະມານນີ້ ດ້ານໃນເນາະ ໃຫ້ເຮົາເບິ່ງໄສ້ມັນດ້ານໃນ ໝໍ້ອົບເຂັມ ເວລາເຮົາອົບເຄື່ອງມືຜ່າຕັດເນາະ ແມ່ນຂຶ້ນກັບໄສ້ ເຮົາຈະອົບໄດ້ຫຼາຍຫຼືບໍ່? ບາງຄົນກໍຖາມວ່າອົບໄດ້ຈັກຊຸດ? ເຄື່ອງມືປະສູດບໍ່? ເຄື່ອງມືຜ່າຕັດ ເຄື່ອງອີ່ຫຍັງຈັກຊຸດເນາະ? ຄືເຮົາມີອັນ ສົມມຸດວ່າເຮົາມີແພແບບນີ້ເດ້ ອັນນີ້ເປັນແພເນາະ ອັນນີ້ແມ່ນແພຫໍ່ເຄື່ອງມືຜ່າຕັດ ເວລາເຮົາຫໍ່ແລ້ວ ເຮົາເອົາເຂົ້າໃນໝໍ້ນີ້ຫັ້ນ ເຮົາເບິ່ງວ່າມັນຈະສຸດບໍ່ເຄື່ອງມືເຮົານີ້ເນາະ ຂຶ້ນກັບໄສ້ມັນ ເດີ ຂະໜາດສ່ຳນີ້ເນາະ ເຮົາມາເບິ່ງໄສ້ມັນ ເຫັນບໍ່? ໄສ້ດ້ານໃນເດ້ ເດ້ ໄສ້ມັນກໍຈະນ້ອຍລົງກວ່າໝໍ້ໜ້ອຍໜຶ່ງເນາະ ເຫັນບໍ່? ໄສ້ມັນນີ້ ນີ້ ນີ້ ຄວາມກວ້າງນີ້ກໍຄືບປາຍ ເຫັນບໍ່? ຄວາມສູງເນາະ ຄວາມສູງ ອັນນີ້ອັນໂຕຫັນເດ້ ຄວາມສູງກໍປະມານນີ້ ປະມານນີ້ ດີແທ້ແມ່ນເຮົາໃຊ້ຂະໜາດເສັ້ນເປັນໂຕຊີ້ວັດເລີຍເນາະ ເຮົາເອົາອັນແມັດ ຫຼືວ່າເອົາບັນທັດມາແບບນີ້ເລີຍ ເວລາເຮົາສັ່ງຫັ້ນນະ ເຮົາຈະຕ້ອງບອກວ່າເຄື່ອງມືເຮົາຍາວຈັກເຊັນ ແລ້ວຜູ້ທີ່ວ່າສະໜອງໃຫ້ຫັ້ນ ຈະບອກຂະໜາດໃຫ້ເປະເລີຍວ່າເຈົ້າຄວນໃຊ້ໂຕນັ້ນໂຕນີ້ເນາະ. ແຕ່ວ່າບາງຄົນນະ ບາງຄົນຫັ້ນກະອາດຈະຖາມໃຫ້ຜູ້ອື່ນເນັ້ນລາຄາຖືກເປັນຫຼັກ ຈັ່ງຊີ້ນີ້ເນາະ ເພາະມັນມີຫຼາຍຂະໜາດ ບາງອັນໂຕທີ່ມັນຂະໜາດນ້ອຍມັນລາຄາຖືກນີ້ ໂອເຄ ເອົາມາເລີຍ ແຕ່ວ່າເອົາມາແລ້ວເຄື່ອງມືເຮົາໃຊ້ບໍ່ໄດ້ ເຫັນບໍ່? ມັນຈະເປັນບັນຫາເນາະ. ຍ້ອນຈັ່ງຊັ້ນນີ້ ມັນບໍ່ຂຶ້ນກັບວ່າລາຄາເທົ່າໃດ ມັນຂຶ້ນກັບວ່າເຮົາໃຊ້ຕົວຈິງ ເຮົາຕ້ອງໃຊ້ຕົວໃດມັນເໝາະສົມເນາະ ຕາມໜ້າວຽກຕົວຈິງ. ບາດນີ້ເຮົາມາເບິ່ງບາດນີ້ ໂຕທີ່ນ້ອຍລົງໄປກວ່ານີ້ ແບບອາລູມີນຽມນີ້ ເຮົາເຫັນນີ້ນະ ອາລູມີນຽມໂຕນີ້ຍິ່ງນ້ອຍລົງໄປກວ່ານີ້ ອັນນີ້ແມ່ນ 10 ລິດ ອັນນີ້ 12 ອັນນີ້ 10 ລິດ ເຫັນບໍ່? ເຮົາຈະມາເບິ່ງໄສ້ມັນນະ ມັນກໍຈະນ້ອຍລົງຕື່ມ ເຫັນບໍ່? ໄສ້ມັນກໍຈະນ້ອຍລົງຕື່ມເນາະ ນີ້ ໄສ້ມັນເປັນໄສ້ສະແຕນເລດ ອັນນີ້ເຮົາກໍເຫັນເລີຍ ເຫັນບໍ່? ຄືບໜຶ່ງ ເຫັນບໍ່? ຄືບໜຶ່ງເນາະ ປາກໄສ້ມັນ ທາງປາກມັນຈະກວ້າງ ແລະ ທາງລຸ່ມມັນຈະຫ່ອມຂຶ້ນ ເຫັນບໍ່? ມັນກໍໄສ້ໃດມັນກໍຈະນ້ອຍກວ່າເນາະ ນ້ອຍກວ່າໂຕ 12 ລິດ ເຫັນບໍ່? ມັນຈະເປັນແບບນີ້. ບາດນີ້ ອ້າວ ແລ້ວເຮົາໃຊ້ໂຕໃດເໝາະສົມ? ກໍຕ້ອງຂຶ້ນກັບເຄື່ອງມືຂອງເຮົາວ່າຍາວສ່ຳໃດເນາະ ເຮົາອົບຫຍັງແດ່ ເຮົາຊິອົບຈັກຊຸດໄດ້ຫຼາຍປານໃດ. ບາດນີ້ເຮົາມາເບິ່ງໂຕໃຫຍ່ບາດນີ້ ອັນນີ້ແມ່ນຂະໜາດ 18 ລິດເນາະ ໂດຍທີ່ວ່າຍັງບໍ່ເຄີຍຣີວິວຈັກເທື່ອໂຕ 18 ລິດນີ້. ສ່ວນອັນນ່າ ອອບຊັນ ຫຼືວ່າການໃຊ້ງານໃຫ້ແມ່ນຄືກັນ ຕ່າງແຕ່ຂະໜາດນະ ຂະໜາດທຽບເບິ່ງ ເຫັນບໍ່? ທຽບກັບໂຕ 12 ລິດ ອັນນີ້ 18 ເດີ ດຽວເປີດຝາໃຫ້ເບິ່ງ ນ້ຳໜັກນີ້ໜັກເນາະ 18 ນີ້ ເດ້ ອັນນີ້ມັນຝາທຽບກັບຂ້ອຍນະ. ບາດນີ້ເຮົາມາເບິ່ງໄສ້ ເຫັນບໍ່? ໄສ້ 18 ລິດນີ້ເຮົາຈະເຫັນເປັນຈັ່ງຊີ້ ເຫັນບໍ່? ລວງສູງມັນເນາະ ຄືບປາຍ ລວງສູງມັນ ແລະ ທາງນີ້ເດ້ ແນ່ນອນວ່າຄືບປາຍແລ້ວເນາະ ທາງນີ້ ດ້ານໃນມັນຈະມີອັນນ່າ ຖານຮອງເນາະ ຖານຮອງເຄື່ອງມືຜ່າຕັດ. ເວລາເຮົາໃສ່ຜ້າ ເຮົາໃສ່ຜ້າຫຸ້ມຫໍ່ແລ້ວ ເຮົາກໍຈະເອົາເຂົ້າມາ ໂຕນີ້ມັນຈະເປັນຖານຮອງຢູ່ທາງດ້ານເທິງເນາະ. ນີ້ໃສ່ ດຽວຖອດໃສ່ຂຶ້ນມາໃຫ້ເບິ່ງເດ້. ໃສ່ປະມານນີ້ເນາະ ອັນນີ້ແມ່ນ 18 ລິດ ເໝາະສຳລັບຄລີນິກໂຮງໝໍນ້ອຍທີ່ວ່າອົບເຄື່ອງມືຊຸດໜຶ່ງ ສອງຊຸດ ສາມຊຸດ ປະມານນີ້. ຄັນເປັນເຄື່ອງມືຜ່າຕັດນ້ອຍເນາະ ເຄື່ອງມືປະສູດນີ້ກໍຕ້ອງເບິ່ງວ່າແປ້ງເຮົາຍາວສ່ຳໃດເນາະ ແປ້ງເຮົາຍາວສຸດບໍ່ໂຕນີ້ນີ້. ຖ້າເປັນເຄື່ອງມືປະສູດແປ້ງຄ່ອນຂ້າງຍາວເດ້ເນາະ ໜ້າຈະໃຫ້ໃຫຍ່ກວ່ານີ້ໜ້ອຍໜຶ່ງ ອາດຈະເປັນ 24 ລິດ ຫຼື 25 ລິດ ປະມານນີ້. ອັນນີ້ໜັກນະ ໜັກ ໜັກ ນ້ຳໜັກນີ້ໜັກກວ່າໂຕນ້ອຍຫຼາຍນີ້ ນີ້ບໍ່ທຳມະດາເນາະ. ອັນນີ້ແມ່ນເລື່ອງຂະໜາດ ໃຫ້ເຮົາທຽບໄດ້ວ່າເຮົາຈະຕ້ອງໃຊ້ຂະໜາດໃດ ສຳຄັນສຸດຂຶ້ນກັບການໃຊ້ງານຂອງເຮົາເນາະ. ບໍ່ແມ່ນວ່າເຮົາຊື້ໄປຝາກຜູ້ອື່ນເດ້ ເຮົາຊື້ມາໃຊ້ງານ. ຄັນເຮົາຊື້ໄປຝາກຜູ້ອື່ນນີ້ ຊື້ໄປຝາກບໍ່ໄດ້ເນາະ ເອົາໄປເປັນຂອງຂວັນບໍ່ໄດ້ໂຕນີ້. ເຮົາກໍຈະເນັ້ນລາຄາຖືກ ເອົາໂຕນ້ອຍໆແບບນີ້ຫັ້ນ ມັນເຂົາໃຊ້ງານບໍ່ໄດ້ຈິງ ມັນກໍຄືເກົ່າເນາະ ມັນຄ້າຍຄືຍາພໍ່ໄດ້ຫວີຫັ້ນແຫຼະເນາະ. ຝາກໄວ້ ອັນນີ້ 18 ລິດ ອັນນີ້ 12 ລິດ ຄວາມໃຫຍ່ແຕກຕ່າງກັນໃຫ້ເບິ່ງເລີຍເນາະ ເບິ່ງຕາມຕົວຈິງ. ອັນນີ້ລະແມ່ນ 10 ລິດນະ ໝໍ້ອົບເຂັມ ເຄື່ອງມືຜ່າຕັດ.